ເດີ ນີ້ເດີ ນ້ຳຖ້ວມບ້ານມະນີລາດ ເມືອງໄຊບູລີ ແຂວງສະຫວັນນະເຂດນີ້ ກຳລັງຂວ້ຳບັກຢູ່ ບັກ ຂວ້ຳບັກພຸ້ນລະ ເມືອບ້ານດົງໝາກໄຜ່ ດູນີ້ ນີ້ ພໍ່ແມ່ນ້ອງທະຫານທັງເບິດ ມາຊ່ວຍເຫຼືອເນາະ. ນີ້ ນ້ຳໃຈຄົນລາວ ນ້ຳໃຈຄົນລາວ ນ້ຳໃຈຄົນລາວເດີ ພໍ່ແມ່ພີ່ນ້ອງ ຊາວທີມງານທະຫານຄ້າຍ 401 ເນາະ ມາຊ່ວຍ ນີ້ທະຫານທັງນັ້ນເລີຍ. ອັນນີ້ເຈ້ໃຫຍ່ໃຈດີເຂົາ ມານັ່ງເບິ່ງ ຢືນເບິ່ງ. ເຈົ້າ ພໍ່ແມ່ພີ່ນ້ອງ ທະຫານມາຊ່ວຍພໍ່ແມ່ປະຊາຊົນເຮົາເນາະ. ອັນຜູ້ຂ້ານີ້ກະມາທ່ຽວທາງທ່ຽວຫຍັງນຳຄືກັນຫັ້ນລະ ໄດ້ໃຊ້ບໍລິການນຳຄືກັນ. ຈັ່ງໃດຈັ່ງໃດກະມີຈິດໃຈແບບນີ້ລະ ຄົນລາວ ພີ່ນ້ອງຄົນລາວເຮົາ ຊ່ວຍເຫຼືອກັນເດີ. ອັນນີ້ລະຕາເຮຍນີ້ ນີ້ຕາເຮຍໂຕນີ້. ນີ້ນ້ຳຖ້ວມ ເອົາລົດຂຶ້ນບັກຂຶ້ນເຮືອໝົດ. ທີມງານຂອງ 401 ເນາະ ທີມງານຂອງ 401 ນີ້ແມ່ນເບິດທະຫານ ພີ່ນ້ອງທະຫານຂອງແມ່ປະຊາຊົນ. ເອົາ ສ່ຳນີ້ເດີ ຂໍຂອບໃຈຫຼາຍ. ຄລິບນີ້ຂໍຈົບພຽງເທົ່ານີ້. ບ່າວໂບລິນ ສິງລືໄຊເນາະ ຄ່ອຍກົດຕິດຕາມຕາມຊ່ອງໂບລິນ ສິງລືໄຊເດີ ພີ່ນ້ອງເດີ. ໂອເຄ ໂອເຄ ຂອບໃຈຫຼາຍໆ.